ສະບາຍດີ ຊື່ຕາມົນເນາະ ເຊິ່ງວ່າມື້ນີ້ຈະມານຳສະເໜີກ່ຽວກັບເກມສາກບັງໜ້າ. ສຳລັບເກມສາກບັງໜ້າເນາະ ກໍຈະໃຊ້ໃນການແນະນຳໂຕເນາະ ແລ້ວກະເຮັດໃຫ້ຄົນທີ່ວ່າຢູ່ໃນຝຶກອົບຮົມບໍ ຫຼືວ່າຢູ່ໃນຄ້າຍຫັ້ນຮູ້ຈັກກັນຫຼາຍຂຶ້ນ. ສຳລັບເວລາທີ່ວ່າໃຊ້ຫຼິ້ນເນາະ ກໍຈະປະມານ 10 ນາທີ ແລະກະສາມາດໃຊ້ໄດ້ທຸກກຸ່ມເລີຍເນາະ ບໍ່ໄດ້ແຍກວ່າເພດ ອາຍຸຕ່າງໆ. ແລະສຳລັບອຸປະກອນທີ່ໃຊ້ເນາະ ສາມາດໃຊ້ຜ້າ ຫຼືວ່າເຈ້ຍເນາະ ທີ່ວ່າສາມາດບັງຄົນປະມານ 5 ເຖິງ 10 ຄົນໄດ້. ແລະສຳລັບກະຕິກາເນາະ ແມ່ນທຳອິດເລີຍເນາະ ໃຫ້ແຕ່ລະຄົນຫັ້ນແນະນຳຊື່ຕົວເອງເນາະ ແລະໃຫ້ແຕ່ລະຄົນທີ່ວ່າຢູ່ໃນກຸ່ມຫັ້ນຈື່ຊື່ຂອງທຸກຄົນໄດ້ພໍຄ່າວໆເນາະ ແລະຫຼັງຈາກນັ້ນໃຫ້ແບ່ງເປັນສອງກຸ່ມເນາະ ແລ້ວໃຫ້ແຕ່ລະກຸ່ມຫັ້ນຕົກລົງກັນ ໃຫ້ເລືອກເອົາຄົນໜຶ່ງເນາະ ມາເປັນຕົວແທນ. ຄືພວກເຮົາຈະມີສາກບັງໜ້າຢູ່ເນາະ ແລ້ວໃຫ້ແຕ່ລະຄົນຫັ້ນ ແຕ່ລະກຸ່ມເນາະ ເລືອກເອົາໜຶ່ງຄົນມານັ່ງຢູ່ຕໍ່ໜ້າກັນ ໂດຍທີ່ວ່າບໍ່ໃຫ້ຮູ້ຈັກກັນເນາະວ່າແມ່ນໃຜ ໂດຍຜ່ານສາກບັງໜ້າ. ແລ້ວຫຼັງຈາກນັ້ນເນາະ ຜູ້ນຳກິດຈະກຳກໍຈະນັບ 1 ຮອດ 3 ເນາະ ແລ້ວປ່ອຍຜ້າ ຫຼືວ່າສິ່ງທີ່ບົດບັງກັນແລະກັນຫັ້ນອອກ ແລ້ວໃຫ້ທັງສອງຄົນເນາະ ທີ່ວ່າເປັນຕົວແທນ ໃຫ້ເວົ້າຊື່ຂອງກັນແລະກັນ ແລະຖ້າໃຜເວົ້າເນາະ ເວົ້າກ່ອນ ກໍຄືຈະໄດ້ແຕ້ມໄປ ຫຼືວ່າຜູ້ໃດເວົ້າຜິດກໍອາດຈະຟາວໄປ. ແລ້ວສຳລັບເກມນີ້ເນາະ ອາດຈະໃຊ້ເປັນ 3 ຕໍ່ 5 ຫຼືວ່າໃຜໄດ້ 5 ແຕ້ມກ່ອນຊະນະ.